ພັກຜ່ອນມື້ນີ້ເນາະ. ພັກຜ່ອນມື້ນີ້ ແຕ່ໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້. ໂດຍ. ຂາຍໜໍ່ໄມ້ຫາກໍມາ. ປະມານ 7 ໂມງເຮົາເມືອ. ໄປຂາຍຢູ່ໃສ? ໄປຂາຍຢູ່ໃນຊາຍແດນ. ໄດ້ຈັກຖົງ? ປະມານ 12. 12 ຖົງ. ໂດຍ. ເອົ້າ ວັນອາທິດກໍຄືວ່າບໍ່ຢຸດ ຄືວ່າໄປຫານະ? ໄປຫາແຕ່ວັນເສົາ ໄປຂາຍວັນອາທິດ. ວ່າເມືອແຕ່ນັ້ນໄປຮ່ວມນະມັດສະການອີກ. ເອົາ ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາພໍ້ກັນກັບເຮົາຄືເກົ່າຄືເດີມເນາະ. ເພີ່ມເຕີມຄືອາກາດຮ້ອນແຮງຂະໜາດ ພີ່ນ້ອງເອີຍເນາະ. ມາຫານ້ອງມາຍ ພີ່ນ້ອງ ໃນຮອບຫຼາຍອາທິດ ພີ່ນ້ອງເອີຍເນາະ ບໍ່ໄດ້ເຂົ້າມາຫານ້ອງເພິ່ນນີ້. ໂອ້ຍ ໃຄແນ່ແຕ່ຖືກມື້ວັນອາທິດນ້ອງເພິ່ນຢູ່ ພີ່ນ້ອງເອີຍເນາະ. ເອົາ ສະບາຍດີລະ. ສະບາຍດີທາງຜູ້ໃຫຍ່ໃຈດີໝົດທຸກຜູ້ທຸກຄົນ ທາງລະບ່າວ. ໂອ້ຍ ດົນແລ້ວບໍ່ໄດ້ເຫັນລະບ່າວ. ໃຫຍ່ຂຶ້ນບໍ່ນີ້ ຫຼືວ່າຕຸ້ຍບໍ່ນີ້? ຮະ ເບິ່ງເຈົ້າຄືວ່າໃຫຍ່ຂຶ້ນກວ່າເກົ່າເນາະ. ໂດຍ. ປ້າ ນ້ອງມາຍເປັນສາວແລ້ວ ພີ່ນ້ອງເອີຍ. ລະ ຝາກເດີ. ຂອບໃຈ. ໂດຍເນາະ ຝາກນ້ຳເຢັນໆເນາະ. ຂໍອະນຸຍາດແດ່. ເປັນໃດຄຸມື້ນີ້ ຢູ່ດີມີແຮງຢູ່ບໍ່? ໂດຍ. ພັກຜ່ອນມື້ນີ້ເນາະ. ພັກຜ່ອນມື້ນີ້ ແຕ່ໄປຂາຍໜໍ່ໄມ້. ໄປຂາຍໜໍ່ໄມ້. ໂດຍ. ຂາຍໜໍ່ໄມ້ຫາກໍມາ. ປະມານ 7 ໂມງເຮົາເມືອ. ໄປຂາຍຢູ່ໃສ? ໄປຂາຍຢູ່ໃນຊາຍແດນ. ໄດ້ຈັກຖົງ? ປະມານ 12. 12 ຖົງ. ໂດຍ. ເອົ້າ ວັນອາທິດກໍຄືວ່າບໍ່ຢຸດ ຄືວ່າໄປຫານະ? ໄປຫາແຕ່ວັນເສົາ ໄປຂາຍວັນອາທິດ. ວ່າເມືອແຕ່ນັ້ນໄປຮ່ວມນະມັດສະການອີກ. ໄປນະມັດສະການບໍ່? ໂດຍ. ເຮັດໄດ້ຊົນ. ເຮັດແນວໃດ ເຮັດແນວໃດ? ຂອບໃຈ ຂອບໃຈ ຂອບໃຈ. ເອົາ ພີ່ນ້ອງເອີຍເນາະ. ໃຜຊະອັນນີ້? ນ້ອງ ຍິ້ມເປີ້ຍໆຢູ່ນີ້ກໍໄດ້. ເອົ້າ ນ້ອງມາຍບໍ່ເພີ່ມກິນກະຢ່າ ນ້ອງມາຍເນາະ. ດຽວ ຍັງຕຸ້ຍ ຍັງນັ່ງນຳກັນ ແຕ່ຢ້ານອັນນັ້ນ ພີ່ນ້ອງເອີຍເນາະ ຢ້ານມັນກະເດີງ. ນີ້ແຫຼະວ່າຢ້ານມັນກະເດີງ. ນັ່ງມື້ນີ້ມັນບໍ່ ຮະ? ແມ່ນໆໆ ນັ່ງມຸມນີ້ກໍໄດ້. ໂອເຄ ບາດນີ້ ພາໂທ້ ອາກາດຮ້ອນເນາະ. ໂດຍ. ຖົງເທົ່າໃດໄປຂາຍໜໍ່ໄມ້ຫະນ້ອງ? ຂາຍມື້ກໍຖົງ 15 ຖົງ 20 ໃຫ້ຖົງ 10 ພັນວ່າບໍ່ຂາຍ. ໜໍ່ໄມ້ຊ່ວງນີ້ຍັງໄປຫາຍັງບໍ່ໄດ້ຊ້ຳ. ແມ່ໃຫ້ວ່າຕື່ນແລ້ວແຕ່ປະມານແຕ່ 1 ໂມງ. ວ່າຍັງບໍ່ໄດ້ນອນ ປະມານ 3 ໂມງເຮົາໄປ. ເຂົາຈະໄປຂາຍແຕ່ອອກຈາກບ້ານປະມານຈັກໂມງ? 3 ໂມງເຊົ້າບໍ່? 3 ໂມງ. 3 ໂມງ ຕີ 3 ເນາະ. ໂດຍ. ກັບມາປະມານ 6 ໂມງ 7 ໂມງເນາະ. ໂດຍ. ບໍ່ຂາຍຍັງບໍ່ໝົດວ່າເຮົາ ໄປຫາແບບໃດນີ້ນ້ອງ ຄືໄດ້ໜໍ່ໄມ້ຍາມນີ້ ຝົນຍັງບໍ່ຕົກກໍໄດ້ໜໍ່ໄມ້? ໄດ້ແຕ່ໜໍ່ໄມ້ນ້ອຍນັ້ນ. ອໍ ໜໍ່ໄມ້ນ້ອຍບໍ່? ໂດຍ ວ່າໄປຫາໜໍ່ໄມ້ໄຜ່ ວ່າເຮົາຂຸດເດ້ ມັນຫາໄດ້ຢູ່ຊ່ວງນີ້. ໜໍ່ໄມ້ໄຜ່ນີ້ກໍເລີ່ມອອກແລ້ວແມ່ນບໍ່? ໂດຍ. ວ່າໄປຫາຂຸດ ວ່າແມ່ເຮົາໄປຫາແຕ່ມື້ວານນີ້ ບໍ່ໄດ້ໄປຫາ ວ່າເສຍຫຍ້າ ເສຍຫຍ້າມັນ. ຫຍ້າເກີດຫຼາຍແລ້ວ. ໂດຍ. ຈັກໜ້ອຍກໍບໍ່ໄດ້ເສຍຫຍ້າ ກໍແລ້ວເສຍຫຍ້ານີ້ ຈັກໜ້ອຍໄປສັກເຂົ້າອີກ. ອີກບໍ່ດົນນັ້ນນີ້ເນາະ. ໂດຍ. ປະມານກາງໆເດືອນ ຫຼືວ່າເບິດເດືອນນີ້ເນາະ. ໂດຍ. ກໍເລີ່ມສັກໄຮ່ສັກອັນເຂົ້າແລ້ວ ພີ່ນ້ອງເອີຍເນາະ. ໂອ້ ບໍ່ໄດ້ພໍ້ກັນ ດົນແລ້ວ ບໍ່ໄດ້ເຫັນໜ້າລະວ່າ ດົນເຕີບ ເກືອບເດືອນເນາະ ເກືອບເດືອນ. ມາບັດນີ້ປ່ຽນໄປຫຼາຍ ພີ່ນ້ອງ ນ້ອງມາຍເນາະ. ຮູ້ສຶກວ່ານ້ອງເພິ່ນໃຫຍ່ຂຶ້ນເນາະ ເປັນສາວແລ້ວບາດນີ້ເນາະ. ນ້ອງທາຍໄປໃສຊະ? ນ້ອງທາຍໄປຫຼິ້ນ. ໄປຫຼິ້ນ. ໂດຍ. ອາຍະ ສະບາຍດີເດີ. ສະບາຍດີ. ໂດຍ ພີ່ນ້ອງເອີຍເນາະ. ຮ້ອນໆ ບາດນີ້ ຍາມນີ້ກໍພັກຜ່ອນເນາະ. ບໍ່ພັກແລ້ວເນາະ ມື້ວັນອາທິດເນາະ. ມີແຕ່ວັນອາທິດນີ້ແຫຼະພັກ. ແລ້ວມື້ອື່ນເສຍຫຍ້າມັນ. ແລ້ວ ພີ່ນ້ອງເອີຍເນາະ. ຄູ່ມື້ແລ້ວເປັນຫຍັງ ໄປຄູ່ມື້ເນາະ. ໂດຍ ມີແຕ່ວັນທິດນີ້ແຫຼະພັກຜ່ອນ ວ່າມື້ກໍພັກຜ່ອນ ໄປຫາໜໍ່ໄມ້ພັກຜ່ອນກ່ອນ. ໂອ້ ທາງ ສະບາຍດີເດີແມ່ເດີ. ສະບາຍດີ. ໂດຍ ບໍ່ໄດ້ພໍ້ກັນດົນພີ່ນ້ອງເນາະ ກັບແມ່ນ້ອງນ້ຳພີ່ນ້ອງເນາະ. ແມ່ໄປຖາງໄຮ່ ຖາງໄຮ່ຕະຫຼອດບໍ່? ໂດຍ. ມັນຄືວ່າແຫຼະ ຍາມນີ້ເນາະ ກໍຖາງໄຮ່ແຫຼະພີ່ນ້ອງເອີຍເນາະ. ເຮົາແລ້ວແລ້ວ ທົ່ງຊຸມເຈົ້າຫັ້ນແລ້ວແລ້ວເນາະ. ປະມານແຕ່ດົນແລ້ວ. ນ້ອງມາຍນີ້ຫຼາຍຄົນພີ່ນ້ອງເອີຍເນາະ ເບິ່ງ ວ່າເຮົາເຮັດກວ່າໝູ່ກ່ອນ ເຮົາເຮັດ ເຈົ້າເຮັດກ່ອນໝູ່ເນາະ. ໂດຍ ກໍເລີຍແລ້ວໄວເນາະ. ພໍ່ໄປໃສຊະພໍ່? ພໍ່ໄປຮ່ວມນະມັດສະການ. ອໍ ເພາະວ່າມື້ນີ້ນະ ຊຸມເພິ່ນລວມເນາະ. ໂດຍ. ລວມນະມັດສະການຢູ່ໂບດພີ່ນ້ອງເອີຍເນາະ. ເພິ່ນຊິໄປທຸກວັນອາທິດ ໄປປະມານ 5 ໂມງ 6 ໂມງພຸ້ນບໍ່ມາ ປະມານນັ້ນບໍ່ມາ? ໂດຍ. ເຈົ້າໄປຈັກໂມງຂອງເຈົ້າ? ຖ້າມື້ວັນທິດປະມານ 3 ໂມງ. 3 ໂມງເນາະ. ໂດຍ ມື້ວັນເສົາ 4 ໂມງ. ວັນພະຫັດກໍຄືກັນ 4 ໂມງ. ວັນສຸກບໍ່ໄດ້. ເຈົ້າເຂົ້າແຕ່ດົນເຕີບແລ້ວເນາະ ເຂົ້າຕັ້ງແຕ່ຢູ່ເຮືອນຫຼັງນັ້ນເນາະ. ໂດຍ. ຄົນໃນໝູ່ບ້ານນີ້ບາງຄົນກໍບໍ່ເຂົ້າ ບາງຄົນກໍເຂົ້າເນາະ. ໂດຍ ກໍຊິແບບ ຄົນກໍເຂົ້າ ຄົນກໍບໍ່ ແຕ່ແລ້ວແຕ່ ກໍຄືແບບແລ້ວແຕ່ຄົນນະ ແບບວ່າເພິ່ນແບບວ່າຖືໄດ້ຫັ້ນນະ ໃຜຖືບໍ່ໄດ້ກໍບໍ່ເຂົ້າຫັ້ນນະ ພີ່ນ້ອງເອີຍເນາະ. ກໍຄືຄອບຄົວເຈົ້ານີ້ເຂົ້າ ມີໃຜແດ່ເຂົ້າ? ເຂົ້າໝົດຄອບຄົວ ເບິດເລີຍບໍ່? ເບິດທຸກຄົນເລີຍ. ໂດຍ. ເວລາອັນ ອີ່ຫຍັງເຂົາເຈົ້າຮ້ອງວ່າອີ່ຫຍັງ ຄຣິສມາດບໍ່? ທີ່ວ່າເພິ່ນອັນນີ້ ປີໃໝ່ຫັ້ນນະ. ປີໃໝ່ຖືກວັນທີເທົ່າໃດ? ປີໃໝ່ ປີໃໝ່ຄຣິສ ເວລາລວມໂຕກັນ ມີສະເຫຼີມສະຫຼອງໄດ໋ເນາະ. ໂດຍ. ເຈົ້ານີ້ສະເຫຼີມສະຫຼອງຢູ່ໃສ? ຢູ່ບ້ານໃດ? ບ້ານສະກີໃຫຍ່ ບ້ານສະກີໃຫຍ່ ບ້ານສະກີໃຫຍ່ເນາະ. ໂດຍ. ແຕ່ວ່າຢູ່ບ້ານໜອງຫົວນະ ຊິ ໄປທຸກບ້ານ ເຮົາໄປໝົດ. ຢູ່ບ້ານອີ່ຫຍັງ ບ້ານແກ້ງທອງ ບ້ານແກ້ງຈອງກໍໄປ ແກ້ງຕວງກໍໄປ ວ່າບ້ານແກ້ງໄຄກໍຄືກັນໄປ. ໄປລວມກັນຢູ່ຫັ້ນ. ໂດຍ. ລວມເທົ່າໃດກໍໄດ້. ວ່າຫຼາຍໝູ່ໄປ ປະມານ 10 ຄົນໄປນຳກັນ ມື້ກໍສອງຄົນ ຄັນໜຶ່ງ. ແບບວ່າຄຣິສນີ້ເພິ່ນຊິບໍ່ໄດ້ເຂົ້າອັນນັ້ນພີ່ນ້ອງ ເຂົ້າວັດເນາະ ວັດນີ້ເພິ່ນເຂົ້າບໍ່ໄດ້ ຄະແນນຖືຫຼີລໍນີ້ເພິ່ນແທບຊິບໍ່ເຂົ້າເລີຍເດ້ພີ່ນ້ອງ ເຂົ້າວັດນີ້ ມີແຕ່ໂບດຢ່າງດຽວ. ໂດຍ. ໂບດນີ້ຢູ່ໝ່ອງໃດເກາະນ້ອງມາຍ? ໂບດທີ່ຊຸມເຈົ້າໄປລວມນະ? ຢູ່ບ້ານນີ້ ເສັ້ນທາງຢູ່ນັ້ນເດ້ ນີ້ກະຮ້ານເຂົາຢູ່ຂ້າງນັ້ນ. ຢູ່ເຮືອນຫຼັງກໍໂຕອັນນັ້ນນະ. ໄປແຕ່ລະອາທິດນີ້ຄືແບບເຮົາເຮັດຫຍັງ? ເຮົາເບິ່ງອ່ານ ໄປຟັງເພິ່ນອ່ານບໍ່? ໂດຍ. ຜູ້ກໍເປັນອັນນັ້ນນະ ເວົ້າຜູ້ເປັນ ຜູ້ບໍ່ເປັນກໍຟັງເຂົາ. ຊຸມເຈົ້າ ສົມມຸດວ່າຊຸມເຈົ້າອ່ານໜັງສືບໍ່ໄດ້ ຊຸມເຈົ້າກໍຟັງເພິ່ນເວົ້າ. ໂດຍ ເຮົາກໍຮ້ອງເພງ ຮ້ອງເພງນຳ. ໂດຍ. ເຂົ້າອັນນີ້ແຫຼະ ຄວາມຮູ້ສຶກເປັນແບບໃດ? ໄປເຂົ້າອັນຄຣິສ ແບບຈິດໃຈຫັ້ນນະ ເປັນແບບໃດ? ເປັນແບບເກົ່າ. ຮະ? ຮູ້ສຶກວ່າ ມັນສະຫງົບບໍ່? ດີໃຈວ່າຊິເຂົ້າມ່ວນ. ວ່າເຫັນວ່າແຖວບ້ານໝົດເຂົາວ່າມ່ວນຫຼາຍຄົນ ວ່າໄປຮ່ວມນຳກັນ ໄປຮ້ອງ ວ່າຮ້ອງເພງ ວ່າໄປຟັງເຂົາອ່ານ. ມາກິນເຂົ້ານຳກັນ. ໂດຍ ໂດຍແມ່. ດຽວອັນນັ້ນເນາະ ຈັ່ງວ່າກັນ. ໄດ້ຫຍັງກິນນະ? ແມງດາ. ແມ່ນ. ໂອ້ ຄັກແລ້ວປົ່ນນະ. ບໍ່ມີອາຫານ. ປົ່ນໃສ່ປາໃສ່ຫຍັງຄັກແລ້ວແມງດານະ. ພີ່ນ້ອງເອີຍເນາະ ເພາະວ່າຄົນໃນໝູ່ບ້ານນີ້ ຄືແບບໃນໝູ່ບ້ານສະກີນີ້ ຄືແບບເພິ່ນ ບາງຄົນເພິ່ນກໍບໍ່ເຂົ້າ ບາງຄົນກໍເຂົ້າ ພີ່ນ້ອງເນາະ. ຢ່າງເຊັ່ນຄອບຄົວອັນນ້ອງນ້ຳ ຄືບໍ່ໄດ້ເຂົ້າຫວາເນາະ? ບໍ່. ແບບວ່າເພິ່ນບໍ່ໄດ້ເຂົ້າ ພີ່ນ້ອງເອີຍເນາະ. ວ່າບ້ານນີ້ກໍບໍ່ໄດ້ເຂົ້າຄືກັນ. ແມ່ນບໍ່? ອັນເອື້ອຍສາວເພັດນີ້. ສາວເພັດເປັນແນວໃດເດ້ ຂອງມື້ນັ້ນຄືບໍ່ເຫັນ? ບໍ່ຮູ້ຄືກັນ. ໄປເຮັດວຽກແລ້ວບໍ່? ບໍ່ຮູ້ຄືກັນ. ເພາະວ່າແລ້ວເຮົາກໍບໍ່ຄ່ອຍໄດ້ເຂົ້າມາປານໃດເນາະ. ເຮົາບໍ່ໄດ້ຫຼິ້ນຄືກັນວ່າ ມີແຕ່ຫຼິ້ນເຮືອນເຮົາຕົວເອງ. ນ້ອງຕາດັງເດ້ ນ້ອງອັນນັ້ນເດ້? ເຂົາໄປຢູ່ບ້ານຫຍັງ ໄປເອົາຫຼານເຂົາ. ເອີ ໄປເອົາລູກເອົາຫຼານເບິດແຫຼະ. ໂດຍ. ນ້ອງເດີ ນ້ອງຫຍັງກໍໄປເບິດ? ນ້ອງເດີກໍຢູ່ເຮືອນ. ນ້ອງເດີຢູ່ເຮືອນບໍ່? ໂດຍ. ໄປບັດເຊີນແລ້ວ. ເອີ ເຈົ້າກໍຖືກຢູ່ບໍ່ບັດເຊີນ? ເຄີຍຖືກຢູ່ບໍ່? ເຄີຍແລ້ວ ສອງເທື່ອສາມເທື່ອແຫຼະຖືກ. ຢູ່ບ້ານໃດກໍຍັງມາໃສ່? ຢູ່ບ້ານແນວ. ບ້ານແນວ. ແມ່ນ. ຈະໄປພໍ້ແບບໃດຈຶ່ງເຂົ້າໄປອັນ ໄດ້ສອງບັດເຊີນ? ໝູ່ເດ້. ເອີ ວ່າເປັນໝູ່ກັນ ວ່າບໍ່ເຫັນຊື່ ວ່າຢູ່ບ້ານຫຍັງ ສອງບ້ານກໍຖືກໝົດ. ຈັກເທື່ອປີນີ້ຖືກ? ສາມເທື່ອ. ຖືກບັດເຊີນນະ? ໂດຍ. ສະແດງວ່າຫາເງິນໃສ່ບັດເຊີນພ້ອມຕອນນະ? ໂດຍ. ອໍ ໃສ່ບໍ່ໄດ້ຫຼາຍ ວ່າໄດ້ເງິນສ່ຳໃດກໍໃສ່ສ່ຳນັ້ນ ວ່າ ສູງສຸດເທົ່າໃດ? ໃສ່ກໍ 50 ວ່າເຂົາວ່າເຂົາມີເງິນກໍໃສ່ແສນໜຶ່ງກໍໄດ້. ອໍ ວ່າບໍ່ມີກໍໃສ່ 50 ກໍໄດ້. ແບບນັ້ນເນາະ. ໂດຍ. 50 ພັນກໍໄດ້ ກໍຍັງໄຄຢູ່ ແຕ່ໃສ່ 50 ພັນໄດ້. ຍັງເຂົາເຈົ້າເວົ້າໃຫ້ ເຫັນມາຫາໃສ່ 50 ພັນ ຂັ້ນຕ່ຳນີ້ກໍແສນເນາະ ຂອງມື້ນີ້ເນາະ. ໂດຍ. ຄືວ່າແລ້ວເຮົາ ແຕ່ເຮົາບໍ່ມີ ເຮົາບໍ່ມີ ເຮົາກໍຈຳເປັນເນາະ. ໂດຍ ວ່າມີ ຢາກ ເວົ້າກໍເວົ້າແລ້ວເນາະ ເຮັດແນວໃດເນາະ. ໂດຍ ກໍບໍ່ໄດ້ເວົ້າ. ເພິ່ນ ພີ່ນ້ອງເອີຍເນາະ ກໍຄືວ່າຫັ້ນແຫຼະເນາະ ແບບວ່າຖ້າຮູ້ຈັກຄົນຫຼາຍກໍ ເວລາມີງານດົງງານດອງ ເຂົາເຈົ້າແຕ່ງງານ ເຂົາເຈົ້າກໍຕ້ອງມາເຊີນເຮົາຫັ້ນນະ. ແຕ່ເຂົາບໍ່ຮູ້ຈັກວ່າເປັນໝູ່ກັນວ່າບໍ່ໃສ່. ນ້ອງມາຍນີ້ໄປສາມເທື່ອແລ້ວປີນີ້ຕິ? ໂດຍ. ເອີ ຖືກເນາະ ເຈົ້າກໍໄດ້. ຖືກວ່ານຳ ທັງພໍ່ກໍຖືກ ທັງເຮົາກໍຖືກໝົດ. ຫາເງິນໃສ່ຊອງກໍບໍ່ແມ່ນງ່າຍອີກ ຊ່ວງນັ້ນເນາະ. ວ່າຊິໄປ ວ່າຊິໃສ່ ວ່າບໍ່ມີກໍບໍ່ໄດ້ໄປ ວ່າມີກໍໄປນັ້ນແຫຼະ. ເສຍແລ້ວລະຫຍ້າມັນ? ຍັງຢູ່ ຍັງຫຼາຍ ຍັງປະມານສາມມື້ສີ່ມື້ກໍໝົດແລ້ວ. ສາມມື້ສີ່ມື້ກໍແລ້ວເນາະ. ໂດຍ ປະມານສາມມື້ນັ້ນ. ວ່າປະມານ 11 ໂມງເຮົາເມືອພັກຜ່ອນ. ຕອນແລງກໍບໍ່ໄດ້ໄປ ໄປຫາໜໍ່ໄມ້ອີກ. ວ່າມັນແດດ ບໍ່ໄຫວອີ່ຫຼີ. ຕອນແລງມື້ນີ້ວ່າຈະໄປຫາໜໍ່ໄມ້ ຫຼືວ່າມື້ອື່ນ? ມື້ອື່ນໄປຫາໜໍ່ໄມ້ ວ່າແຕ່ເຊົ້າໄປເສຍຫຍ້າມັນກ່ອນ. ເສຍຫຍ້າມັນແລ້ວຈັ່ງໄປອັນນັ້ນເນາະ. ໂດຍ. ອາກາດແບບສຸດຍອດເລີຍມື້ນີ້ ແບບບໍ່ຢາກອອກໄປໃສພີ່ນ້ອງເອີຍ ມັນຮ້ອນ. ຢູ່ເຮືອນນີ້ກໍໄດ້ ວ່າໝູ່ໝົດໄປປະເຊີນແລ້ວ. ຢູ່ເຮືອນພັກຜ່ອນເນາະ. ໂດຍ. ວ່າມື້ອື່ນກໍເຮັດວຽກຄືເກົ່າ. ປີນີ້ນະຝົນຕົກເທື່ອດຽວນີ້ແຮງເນາະ. ໂດຍ. ຝົນບໍ່ຄ່ອຍດີປານໃດປີນີ້ ແບບມັນຈະເປັນແນວໃດຫັ້ນນະພີ່ນ້ອງເອີຍເນາະ. ເດືອນ 4 ເດືອນ 5 ແລ້ວກໍໃກ້ແລ້ວ ບາດນີ້ຊິລົງໄຮ່ລົງນາແລ້ວ. ເດືອນນີ້ເດືອນສົງການເດ້ພີ່ນ້ອງເອີຍ ເດືອນປີໃໝ່ລາວ. ໄປຫຼິ້ນນ້ຳຢູ່ບໍ່? ບໍ່ມີເງິນ. ເຄີຍຫຼິ້ນຢູ່ບໍ່? ຫຼິ້ນສົງການ? ບໍ່ເຄີຍ ບໍ່ເຄີຍຈັກເທື່ອ. ຕັ້ງແຕ່ເກີດມາບໍ່ເຄີຍເລີຍ? ໂດຍ. ເອີ ຄິດວ່າເຄີຍໄປຫຼິ້ນ. ບໍ່ເຄີຍ. ແຕ່ເຮົາຢູ່ບ້ານນີ້ເຮົາບໍ່ຮູ້ແນວໃດ ຄົນຫຼິ້ນບໍ່ຮູ້. ຫຼິ້ນສົງການແບບໃດຕິ? ໂດຍ ແຕ່ນີ້ຮູ້ຄືກັນວ່າ ຫົດນ້ຳປະແປ້ງກັນນັ້ນແຫຼະ. ເຫັນໝູ່ເວົ້າວ່າຄືຮູ້ຄືກັນຊ່ວງນີ້ ບໍ່ໄດ້ໄປ ເງິນວ່າຊິບໍ່ມີ. ວ່າໃສ່ນ້ຳມັນລົດກໍແພງຊ່ວງນີ້. 50 ພັນບໍ່ເຕັມ ຜູ້ມື້ນີ້ເນາະ. ວ່າເຮົາຊື້ມື້ນັ້ນສີ່ກະຕຸກນີ້ກໍບໍ່ໄດ້ເຕັມຊ້ຳ 40 ເຮົາຊື້. ກະຕຸກອັນນີ້. ໂດຍ ປະມານ 50 ແຫຼະຊ່ຳນີ້ ເຮົາຊື້. ປະມານ ອັນນີ້ກະຕຸກລິດກໍປະມານ 50 ພັນເຕັມ. ໂດຍ. ເພາະວ່າລິດໜຶ່ງລິດກວ່າພີ່ນ້ອງເອີຍເນາະ ປະມານນີ້ເນາະ. ປະມານ 40 ພັນນີ້ເຮົາຊື້. ຕ້ອງ 50 ພັນ. ໂດຍ. ປະມານ 40 ຊ່ຳນີ້ເນາະ. ນ້ຳມັນແພງ. ລົດຂ້ອຍຄືກັນ ຈາກທີ່ເຕີມ 50 60 ບາດນີ້ປາເຂົ້າ 120,000 ຖ້ານ້ຳມັນເບິດອີ່ຫຼີອີ່ຫຼໍນະ ຖືວ່າໜັກພໍສົມຄວນຢູ່ພີ່ນ້ອງເອີຍເນາະ. ຜູ້ທີ່ວ່າຂີ່ລົດໃຫຍ່ນີ້ແຮ່ງບໍ່ໃຫ້ເວົ້າເນາະ. ໂດຍ. ເຕີມສອງສາມລ້ານບໍ່ໄດ້ກິນຫຍັງເຈົ້າຂອງ. ລ້ານໜຶ່ງກະລ້ານກວ່າ 1,200,000 ນີ້ກະປະມານ 2,000 ບາດ. ອໍ 4,000 ກວ່າພີ່ນ້ອງເອີຍເນາະ ເຕີມນ້ຳມັນລົດເທື່ອໜຶ່ງ 4,000 ກວ່າບາດ. ໂອ້ຍ ບໍ່ໄຫວແບບນີ້ເນາະ ມາຍ. ໂດຍ ຈັກໜ້ອຍກໍບໍ່ມີເງິນໃຊ້ແລ້ວ. ແມ່ນ ແລ້ວບ່າວກໍເລີ່ມແລ້ວເດ້ ເລີ່ມລ້າລອຍແລ້ວ ເລີ່ມຊິບໍ່ມີເງິນແລ້ວພີ່ນ້ອງເອີຍເນາະ. ເຕີມນ້ຳມັນນີ້ກໍພໍແຮງລະພີ່ນ້ອງເອີຍ. ບໍ່ແມ່ນແຕ່ກ່ອນ ປະມານຕຸກນີ້ 30 ຜູ້ຂາຍ. ນີ້ກໍຂຶ້ນອີກ. ຄ່າຄອງຊີບສູງເດ້ຄຸມື້ນີ້ພີ່ນ້ອງເອີຍເນາະ ອີ່ຫຍັງກໍແພງ ມັນກໍແພງ ແນວຢູ່ແນວກິນກໍແພງ. ອີ່ຫຍັງກໍແພງໝົດແຕ່ຊ່ວງນີ້. ຈັກຊິວ່າຈັ່ງໃດພີ່ນ້ອງເອີຍ ມີແຕ່ສູ້ໄປເນາະ. ໂດຍ ຕ້ອງວ່າຊິໃສ່ນ້ຳມັນກໍຕ້ອງໄປຫາໜໍ່ໄມ້ກ່ອນຊິໃສ່. ຫາໜໍ່ໄມ້ ຫາບໍ່ໄດ້ກໍຢູ່ເຮືອນ ມື້ກໍພັກຜ່ອນກ່ອນ. ໄປຫາໜໍ່ໄມ້ກໍຕ້ອງມີເງິນ ແຕ່ມື້ນັ້ນໄປ ພໍເຂົາໄປຮັບຈ້າງເຂົາວ່າຊື້ເຂົ້າກິນ. ຊຸມເຈົ້າຊື້ເຂົ້າຢູ່ບໍ່ຄຸມື້ ຫຼືວ່າຈັ່ງໃດ ຫຼືວ່າບໍ່ໄດ້ຊື້? ຊື້. ຊື້ແຫຼະ? ໂດຍ. ເຂົ້າເບິດແລ້ວບໍ່? ຍັງປະມານເຂົ້າກິນຍັງສາມກະສອບ ວ່າເຂົ້າປູກແດ່ ຫ້າກະສອບວ່າເຂົ້າປູກ. ກໍຖືວ່າຍັງມີຢູ່ເນາະ ແຕ່ກໍຕ້ອງຫາເງິນໄປຊື້ເຂົ້ານຳຫັ້ນແຫຼະພີ່ນ້ອງເອີຍ. ຕ້ອງໄປຫາໜໍ່ໄມ້ນັ້ນແຫຼະ ຊິຊື້ເຂົ້າ ວ່າຊິກິນ ວ່າເຮັດໄຮ່ກິນຍັງບໍ່ພໍຊ້ຳ. ເພາະບໍ່ໄດ້ເຮັດຊ້ຳ ບໍ່ມີອາຫານກິນນະ. ເຂົ້າກິນກໍບໍ່ມີ. ບໍ່ໄດ້ເຮັດ. ແມ່ນລະ. ວ່າຊິຢູ່ເຮືອນ ວ່າໄປໃສກໍບໍ່ຢາກໄປ ມີແຕ່ຢູ່ເຮືອນ. ເຂົ້າກິນກໍບໍ່ມີ. ວ່າເຮັດໄຂ່ແດ່ ບໍ່ຮອດປີກໍໄຂ່ແດ່ ຕ້ອງໄປຫາຂອງຂາຍອີກ ຊື້ເຂົ້າກະໂລອີກ. ແມ່ນ. ບໍ່ໄດ້ໄປຫາ ວ່າມີແຕ່ຊື້ເຂົ້າກະໂລ ມັນບໍ່ໄຫວດອກ ຕ້ອງເມື່ອຍຕົວເອງ. ຊື້ເຂົ້າໂລ ໂລເທົ່າໃດເດ້ ເຂົ້າມາເນາະ? ບໍ່ຮູ້ຄືກັນ. ໂລໜຶ່ງປະມານ ບໍ່ຮອດຕິ 50 ໂລໜຶ່ງປະມານ 20 ກວ່າພັນບໍ? ເຂົາບໍ່ໄດ້ຊື້ເຂົ້າໂລແຕ່ເຫິງແລ້ວເນາະ. ເຂົາຊື້ເຂົ້າເປົາ ຊື້ນີ້ ເຂົາໄປຫາປະມານສາມມື້ ເຂົາໄປຮັບຈ້າງເຂົາ. ຊື້ເຂົ້າກິນວ່າ ຊື້ເຂົ້າເປັນກະສອບ. ໂດຍ ເຂົ້າເປືອກເດ້ເນາະ. ຢາກໄດ້ເງິນສ່ຳໃດວ່າ ພໍຂ້ອຍໄປຮັບຈ້າງເຂົາ ຕ້ອງຊື້ເຂົ້າກະສອບກ່ອນ ໄປຫາໜໍ່ໄມ້ກໍຊື້ເຂົ້າກະໂລອີກ. ເຂົ້າເປືອກ ເຂົ້າເປືອກນີ້ສອບໜຶ່ງ 300,000 ລະຫວາ? ເຂົ້າເປືອກທີ່ເຮົາມາຕຳ ສອບໜຶ່ງ. ສອບໂຕໃຫຍ່ນະ. ສອບສ່ຳຊຸມເຈົ້ານີ້ແຫຼະ ສ່ຳຊຸມເຈົ້າອັນໄປຮູດມານະ ປະມານສອບເທົ່າໃດ? ບໍ່ຮູ້ຄືກັນ ແຕ່ດົນແລ້ວ ພໍ່ຂ້ອຍຊື້ແຕ່ຕອນນັ້ນ. ເຮົາຍັງກິນເຂົ້າ ເຮົາຊື້ຕອນນັ້ນແດ່ ບໍ່ໄດ້ຊື້. ບໍ່ໄດ້ກິນຊ້ຳ. ໜ້າລາວໃສເດ້ນ້ອງມາຍ ພີ່ນ້ອງເອີຍເນາະ ບໍ່ໄດ້ພໍ້ກັນ ໃຊ້ຄຣີມຫຍັງລະ? ບໍ່ມີ ໝົດແລ້ວ. ບໍ່ໄດ້ໃຊ້ ບໍ່ໄດ້ໃຊ້ບໍ່ຄຣີມ? ໂດຍ ມັນດຳ. ດຳບໍ? ໂດຍ. ບໍ່ດຳ ສ່ຳນີ້ທຳມະດາຢູ່ ດຳກໍດຳກ້ຽງຫັ້ນນະ ມັນແບບວ່າ ດຳເຮົາ ໜ້າເຈົ້າບໍ່ໄດ້ແບບ ອັນນ່າ ດຳແຮງປານນັ້ນຫັ້ນນະ ໜ້າລາວກ້ຽງເດ້ພີ່ນ້ອງ ເບິ່ງຕົວຈິງອະ ຖືວ່າໂອເຄອະ. ເຈົ້າບໍ່ໄດ້ໃຊ້ຄຣີມບໍ່ລະ? ບໍ່ ເຮົາໃຊ້ແຕ່ກັນແດດ ໃຊ້ແຕ່ກັນແດດນັ້ນ. ບໍ່ມີເງິນກໍແລະ ບໍ່ມີເງິນກໍປະກ່ອນ. ເຮົາມີເງິນ. ຮູ້ສຶກວ່າເຈົ້າໃຫຍ່ຂຶ້ນເນາະ ເຈົ້າຮູ້ສຶກໂຕເອງຢູ່ບໍ່? ໂດຍ ປະມານ ນ້ຳໜັກເທົ່າໃດ? ອາຍຸ 15 ແລ້ວ. ຫຶ? ອາຍຸເຮົາ 15 ແລ້ວ. ນ້ຳໜັກເທົ່າໃດ? ເຄີຍຊັ່ງບໍ່? ແຕ່ຕອນນັ້ນປະມານ 42. ຕອນນີ້ຄືຊິກວ່າແລ້ວເນາະ. ປະມານ 43 ສ່ຳນັ້ນ. ກິນເຂົ້າອີກ ເອີຍ ກິນເຂົ້າແຊບບໍ່? ໂດຍ ມື້ປະມານກິນເຂົ້າເຊົ້າປະມານ 11 ໂມງ ມື້ກໍກິນ. ວ່າບໍ່ມີອັນຫຍັງກິນ ວ່າປະມານມື້ກໍ 2 ໂມງສ່ຳນັ້ນແຫຼະ. ວ່າບໍ່ແມ່ນຄືແຕ່ກ່ອນເຮົາຢູ່ເຮືອນຫຼັງເກົ່ານັ້ນວ່າ ທີມງານບໍ່ໄດ້ເຂົ້າມາວ່າແຕ່ຊ່ວງນັ້ນ. ປະມານ 39. 39 ໂລ. ໂດຍ. ໃນຊ່ວງນີ້ທາງຜູ້ໃຫຍ່ໃຈດີທີ່ມາຊ່ອຍຄອບຄົວເຮົາຈົນໄດ້ວັນນີ້ ເຮົາວ່າປີກວ່າອີກຊ່ວງນີ້ ບໍ່ແມ່ນຄືແຕ່ກ່ອນ. ໃກ້ຊິຮອດປີແລ້ວລະຫວາ ເຮືອນເຈົ້າເນາະ ໃກ້ແລ້ວເນາະ. ໂດຍ. ເດືອນ 6 ລະຫວາ ຂຶ້ນເຮືອນເຈົ້າ ແມ່ນບໍ່? ໂອ້ ບໍ່ຈື່ບໍ່? ບໍ່ຈື່ແລ້ວ. ແຕ່ກ່ອນຈົນທາງ ຄິດຮອດແຕ່ກ່ອນວ່າທາງບ່າວຈັນທີ່ມາຊື້ໜໍ່ໄມ້ເຮົາ ແຕ່ຕອນນັ້ນ ຮູ້ຈັກນັ້ນເຮົາກໍດີໃຈອີ່ຫຼີ. ເຮົາຊື້ເຂົ້າກິນ ເຮົາກໍມ່ວນອີ່ຫຼີ ທາງທີມງານເຂົາມາຫຼາຍອີ່ຫຼີ ທາງຜູ້ໃຫຍ່ໃຈດີດູຊ່ອຍ ຈົນຮອດໄດ້ວັນນີ້ ຈົນໄດ້ ລ້ຽງໄກ່ໃໝ່ບໍ່ນີ້? ຊື້ໄກ່ມາລ້ຽງໃໝ່ບໍ່? ບໍ່ ໄກ່ແຕ່ເຮືອນແມ່ຕູ້ເຮົາ. ຍັງເຫຼືອໂຕດຽວບໍ່? ຍັງສອງໂຕ. ຕົ້ນໝາກມ່ວງໝາກຫຍັງກໍເລີ່ມຂຽວເລີ່ມຫຍັງແລ້ວເນາະ. ໂດຍ ຫຼາຍ ເບິ່ງເຮົາປູກໝາກເຂືອໝາກຫຍັງກໍຄົບໝົດເຮົາປູກ. ແລ້ວໝາກເຜັດ ເດ້ ມັນກໍເລີ່ມງາມເລີ່ມຫຍັງແລ້ວເດ້ ປີໜ້າກໍໄດ້ກິນໝາກແລ້ວ ໝາກມ່ວງ ຕົ້ນໝາກມ່ວງ ໝາກມ່ວງ ປູກແມ່ນແລ້ວ ຊ່ຳຊິກິດບັດນີ້ເນາະ. ຫຼາຍແລ້ວ ໝາກເຜັດແມ່ຕູ້ເຮົາປູກ. ທາງແມ່ຕູ້ກໍກວາດໃບມັນເອົາໃສ່ອັນຕົ້ນມັນຄັກ ຂຽວເນາະ. ບໍ່ໄດ້ໃສ່ອັນນັ້ນບໍ່? ບໍ່ໄດ້ໃສ່ປຸຍໃສ່ຫຍັງບໍ່ ຕົ້ນໝາກມ່ວງ? ບໍ່ໄດ້ໃສ່ ປູກທຳມະຊາດເລີຍເນາະ. ໂດຍ ມັນ ດິນງາມຢູ່ຊະເນາະ. ໂດຍ. ເອົາ ໂອເຄຊະພີ່ນ້ອງເອີຍເນາະ ຂໍໂຕລ່ຳລາແລ້ວ ຢູ່ດີມີແຮງທຸກໆຄົນເນາະ. ມື້ນີ້ກະແວະມາຢ້ຽມຢາມຖາມຂ່າວທາງນ້ອງມາຍເພິ່ນ ພີ່ນ້ອງເອີຍເນາະ ບໍ່ໄດ້ພົບພໍ້ກັນກັບນ້ອງເພິ່ນກະດົນພໍສົມຄວນແລ້ວເນາະ. ມາມື້ນີ້ກະຄືທີ່ຮູ້ແຫຼະ ນ້ອງເພິ່ນວ່າໃຫຍ່ ເຕີບໂຕເປັນສາວແລ້ວພີ່ນ້ອງເອີຍເນາະ ທາງລາວກໍໄດ້ເນາະ ແຕ່ກໍສູ້ຊີວິດຄືເກົ່າພີ່ນ້ອງເອີຍເນາະ. ສູ້ໆໆເນາະ ເຮົາມີເຮືອນມີຊານຢູ່ ແລ້ວກໍສະດວກສະບາຍຂຶ້ນຢູ່ດອກເນາະ. ແຕ່ກີ້ຍັງວ່າກັງວົນເລື່ອງເຮືອນເລື່ອງຫຍັງເນາະ. ໂດຍ ເຮົານີ້ກໍດີໃຈ ທາງຜູ້ໃຫຍ່ໃຈດີ ຈົນໄດ້ເຮືອນວ່າ ມີແຕ່ຫາເງິນຊິຊື້ເຂົ້າກິນອີກ. ໂດຍ ໂອເຄນະບ່າວ ໄປປະແລ້ວເດີ ດຽວຈັ່ງພໍ້ກັນໃໝ່ເດີ ມາຍເດີ. ໂດຍ ຂອບໃຈດີເດີ ທາງຜູ້ໃຫຍ່ໃຈດີ ທາງເອື້ອຍໃຈດີ ທາງອ້າຍໃຈດີ ໝົດທຸກຄູ່ທຸກຄົນ ທາງປະເທດໃດ ທາງແຂວງໃດ ທາງບ່າວລາວ ທາງທີມງານ ໝົດທຸກຄູ່ທຸກຄົນ ທາງ FC ຂອບໃຈດີເດີ ທີ່ຊ່ວຍຄອບຄົວເຮົາ ໃຫ້ຢູ່ດີມີແຮງ ໃຫ້ລ່ຳໃຫ້ລວຍ ໃຫ້ສຸຂະພາບແຂງແຮງ ໄປສິ່ງໃດມີແຕ່ໂຊກດີ ໃຫ້ອາຍຸຍືນຍືນ ນອນໄດ້ເງິນໝື່ນ ຕື່ນໄດ້ເງິນແສນເງິນລ້ານ. ຂອບຄຸນຂອບໃຈເດີ ທາງຜູ້ໃຫຍ່ໃຈດີ ຈົນສູ່ຄອບຄົວເຮົາ ຈົນຮອດໄດ້ວັນນີ້ ຈົນຮອດໄດ້ເຮືອນ ທາງທີມງານ ຂອບໃຈອີ່ຫຼີເດີ ທາງບ່າວລາວ. ໂດຍ ໂດຍ ເພິ່ນບໍ່ເຄີຍລືມພີ່ນ້ອງເນາະ ນ້ອງມາຍເນາະ. ເພິ່ນກະນີ້ແຫຼະ ເວລາມາຍາມໃດເພິ່ນກະຊິອວຍພອນໃຫ້ຜູ້ໃຫຍ່ໃຈດີເນາະ ທຸກຄົນເນາະ ທີ່ຊົດຊ່ວຍນ້ອງເພິ່ນເຂົ້າມາພີ່ນ້ອງເນາະ. ເອົາ ນະບ່າວໄປອີ່ຫຼີບາດນີ້ເນາະ ຢູ່ດີມີແຮງ ສະບາຍດີລາ ໄວ້ພົບພໍ້ກັນໃໝ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີທີ່ຕິດຕາມ ແລະ ເປັນກຳລັງໃຈໃຫ້ເນາະ. ສຳລັບຄລິບນີ້ເຮົາກໍໄປແລ້ວ ສະບາຍດີພີ່ນ້ອງ ພໍ້ກັນໃໝ່.